ເຮັດໄດ້ກໍຢ່າ ເຮັດບໍ່ໄດ້ກໍຢ່າ ຊ່າງມັນຊີ້ນະ. ໂຕນີ້ມັນຈຶ່ງຈະເປັນປັດຈຸບັນແທ້. ໂອເຄ ໂອເຄ ໂອ້ ຈິງປັດຈຸບັນມັນມີຕະຫຼອດເວລາຢູ່ແລ້ວ ທຳປັດຈຸບັນນີ້ ແຕ່ວ່າມັນສິ່ງຫຼອກລວງນີ້ ມັນເປັນອະນາຄົດອະດີດນັ້ນແຫຼະ ມັນຫຼອກລວງ ມັນໄປມາຊື່. ໂອ້ ແຕ່ປັດຈຸບັນມັນຂອງແທ້ ມັນບໍ່ໄປບໍ່ມາ. ແຕ່ຂ້ານ້ອຍຍັງບໍ່ທັນສຳຜັດປັດຈຸບັນ ສຳຜັດເປັນບໍ່ໄດ້ ສຳຜັດປັດຈຸບັນ. ເຮົາບໍ່ເອົາຫຍັງແຫຼະ. ບໍ່ເອົາຫຍັງ. ເຮັດໄດ້ກໍຢ່າ ເຮັດບໍ່ໄດ້ກໍຢ່າ ນີ້ ເຮົາບໍ່ສົນນຳການເຮັດໄດ້ ຫຼື ເຮັດບໍ່ໄດ້. ເຮົາບໍ່ສົນນຳການທີ່ຈະ ຕອນນີ້ເຮົາຮູ້ລົມ ຮູ້ລົມແລ້ວມັນໄປ ຮູ້ລົມມັນໄປ ຮູ້ລົມມັນໄປ ດຽວໄປດຽວມາ ເຮົາບໍ່ສົນນຳໂຕນີ້. ຄວນໂຟກັສໂຕໃດຂ້ານ້ອຍ ໂຟກັສແບບຊື່ໆ ບໍ່? ມັນບໍ່ມີໂຕໂຟກັສ. ບໍ່ມີໂຕໂຟກັສ. ມັນກໍປັດຈຸບັນແທ້ ໂຕນີ້ມັນ ແບບຕື່ນ ໂຕນີ້ ຢູ່ຊື່ໆເນາະ. ໂຕນີ້ຈະບໍ່ມີທຸກເລີຍ ໂຕນີ້ຕ້ອງມີໂຕນີ້ ຄືມັນບໍ່ມີຄວາມ ມັນບໍ່ມີຫຍັງ ມັນບໍ່ມີຄວາມຄາດຫວັງ ມັນບໍ່ມີຄວາມຕັ້ງໃຈ ມັນບໍ່ມີຫຍັງເລີຍໂຕນີ້ ແຕ່ວ່າຈະເຂົ້າເຖິງໂດຍການຕັ້ງໃຈນັ້ນກ່ອນ. ເລິກ ເລິກ ເລິກ. ເຮົາຕ້ອງເຮັດກ່ອນ ເຮັດຄືເກົ່າແຫຼະ ມັນກໍຈະຄ່ອຍໆກະຈ່າງແຈ້ງຂຶ້ນມາ. ມັນຈະຄ່ອຍສັ້ນ ກະຈ່າງແຈ້ງກໍໝາຍເຖິງມັນສັ້ນລົງ ສັ້ນລົງຫັ້ນນະ. ຄວາມຮູ້ສຶກມັນຈະບໍ່ໄປຕໍ່ສິ່ງທີ່ມັນຍາວນະ ມັນຊິສັ້ນ ຄືເຮົາບໍ່ສົນໃຈນະ ອະນາຄົດມັນກໍສັ້ນແມ່ນບໍ່? ໂດຍ ແມ່ນ ມັນກໍບໍ່ໄດ້ຄິດ. ມັນໃນຄວາມສົນໃຈບໍ່ມີ ອະນາຄົດບໍ່ມີເລີຍ ບໍ່ໄດ້ສັ້ນ ບໍ່ມີເລີຍ ອະນາຄົດ ອະດີດບໍ່ມີ ມັນຈະບໍ່ມີຫຍັງ. ສະແດງວ່າຖ້າເຂົ້າເຖິງໂຕນີ້ນີ້ ແທບທີ່ຈະເປັນບຸກຄົນທີ່ບໍ່ເວົ້າຫຼາຍເລີຍເດ້ເນາະ. ຖ້າເຂົ້າເຖິງໂຕນີ້ ມັນກໍ ມັກແຕ່ຢູ່ກັບຜູ້ດຽວແລ້ວແມ່ນບໍ່? ບໍ່ທຸກ ບໍ່ທຸກ ບໍ່ຕ້ອງກັບມາເກີດ. ບໍ່ຕ້ອງກັບມາທຸກອີກວ່າຊັ້ນຊະ. ຖ້າຢູ່ປັດຈຸບັນແທ້ໄດ້. ເຂົ້າເຖິງທຳກໍສ່ຳນີ້ແຫຼະ. ໂອ້ ຄືອະດີດນະ ອະນາຄົດມັນສັ້ນ ມັນບໍ່ມີອະນາຄົດ. ມີແຕ່ຄວາມຮູ້ສຶກໂຕຢູ່ກັບສິ່ງທີ່ມັນເຮັດມັນເປັນຫັ້ນແຫຼະ. ແຕ່ບໍ່ໄດ້ຈິນຕະນາການໄປຍາວ ເກີນຕົວ. ມັນຮູ້ໃນສິ່ງທີ່ມັນເຮັດນັ້ນກໍແລ້ວ. ສຳຄັນຄືຮູ້ໃນສິ່ງທີ່ເຮົາເຮັດຫັ້ນແຫຼະ ຮູ້ໃນສິ່ງທີ່ເຮົາເປັນຕອນນີ້. ຕອນນີ້ເຮົາເຮັດຫຍັງ ມັນກໍຮູ້ສຶກໂຕຢູ່ ຕອນນີ້ເຮົາຄິດຫຍັງ ມັນກໍຮູ້ສຶກໂຕຢູ່. ໂອ້ ຖ້າຄວາມຄິດມັນໄຫຼອອກໄປ ເຮົາດຶງມັນມາບໍ່ ຫຼືວ່າເຮົາພິຈາລະນາມັນກ່ອນ? ຮູ້ສຶກໂຕ. ຮູ້ສຶກໂຕແລ້ວພໍເນາະ. ຮູ້ສຶກໂຕແລ້ວພໍ ມັນກໍຈົບ. ນີ້ເອີ້ນວ່າປັດຈຸບັນແທ້ແລ້ວ. ຄືເຮົາ ບໍ່ແມ່ນການທີ່ເຮົາໄປພະຍາຍາມບັງຄັບ ນີ້ກໍມັນເຮັດໃຫ້ເຮົາເພີ່ມອີກ. ໂອ້ ແມ່ນໆໆ ທີ່ຜ່ານມາເຮົາບັງຄັບ. ແຕ່ຈິງປັດຈຸບັນມັນມີຢູ່ແລ້ວ. ມີຢູ່ແລ້ວ ເຮົາບໍ່ຕ້ອງບັງຄັບເນາະ. ເຮົາບໍ່ຕ້ອງເຮັດຫຍັງ. ນັ້ນແຫຼະ ມັນເປັນປັດຈຸບັນຂອງມັນຢູ່ແລ້ວ. ປັດຈຸບັນມັນມີຢູ່ແລ້ວເດ້ ແຕ່ສິ່ງທີ່ເພີ່ມຂຶ້ນມາ ມັນຫຼອກລວງກໍຄື ເອີ້ນອະນາຄົດອະດີດຫັ້ນແຫຼະ ປຸງແຕ່ງຫັ້ນແຫຼະ. ເຮົາພະຍາຍາມເຮັດອັນໃດອັນໜຶ່ງນະ ນັ້ນເອີ້ນວ່າມັນຫຼອກລວງທັງໝົດ ມັນປິດບັງປັດຈຸບັນທັງໝົດ. ພຽງແຄ່ເຮົາວາງເສີຍ ເຮົາບໍ່ເອົາຫຍັງທັງສິ້ນນີ້ ມັນເປັນປັດຈຸບັນແລ້ວນີ້. ໂອ້ ມັນເປັນສະຕິແຫຼະ ມັນມີຢູ່ແລ້ວ ຂອງມັນຢູ່ແລ້ວ ພຽງແຕ່ເຮົາບໍ່ເອົາຫຍັງທັງສິ້ນ. ໂອ້ ສະບາຍໆ ແບບປ່ອຍວາງຊີ້ນະ. ມັນສອດຄ່ອງກັບອາຈານໄຊຕົວໜຶ່ງວ່າ ຖ້າສົມມຸດວ່າເຮົາຢາກເຮັດຫຍັງ ຢາກໄປສາກແບັດ ເຮົາກໍໄປໂລດ ບໍ່ຕ້ອງ ນັ້ນແຫຼະ ນັ້ນແຫຼະຄືສະຕິ ປັດຈຸບັນແທ້ແລ້ວນັ້ນແຫຼະ. ໂດຍ ຄືຢູ່ກັບສິ່ງທີ່ເຮົາເປັນ ຢູ່ກັບສິ່ງ ຄືເປັນນຳສິ່ງທີ່ເຮົາຢູ່ແຫຼະ. ນີ້ ເຄື່ອນໄຫວ ເຮົາກໍເຄື່ອນໄຫວຈັ່ງຊີ້ ເຮົາບໍ່ໄດ້ຄິດຫຍັງເດ ເຮົາກໍເຮັດໄປທຸກຢ່າງເດ. ສະແດງວ່າກິເລດມັນກໍຊິບໍ່ທັນເຮົາແບບນີ້ເນາະ. ມັນບໍ່ກະເພື່ອມ. ມັນບໍ່ກະເພື່ອມເນາະ ເພາະວ່າເຮົາ ມັນບໍ່ກະເພື່ອມ ກະເພື່ອມແລ້ວເອີ້ນວ່າກິເລດ. ເມື່ອອາລົມຕ່າງໆມາກະທົບແລ້ວ ມັນມີການເຄື່ອນໄຫວສັ່ນສະເທືອນນະ ແລ້ວມັນພະຍາຍາມໃນການດັບ ຫຼືວ່າພະຍາຍາມໃນການລະ ພະຍາຍາມໃນການສ້າງ ນັ້ນກໍເອີ້ນວ່າກິເລດທັງໝົດ. ໂອ້ ເຮົາມີຮຽນຮູ້ ແລ້ວກໍຄ່ອຍໆປ່ອຍວາງຄວາມພະຍາຍາມລົງ ໃນໃຈມັນພະຍາຍາມໃຫ້ມັນໄດ້ຕາມປາດຖະໜານະ ມັນກໍຈະຄ່ອຍເບົາໆລົງ ແລ້ວກໍຢູ່ທຳມະດາ ບໍ່ໄດ້ມີຄວາມພະຍາຍາມຫຍັງ. ເວລາເຮັດກໍເຮັດ ເວລາກິນກໍກິນ ເວລາບໍ່ກິນກໍບໍ່ກິນ. ເຮົາກໍຢູ່ສະເພາະເຮົາ ເຮົາບໍ່ໄດ້ມີ ບໍ່ໄດ້ມີສິ່ງທີ່ເພີ່ມເຕີມນະ. ເຮົາກໍຢູ່ສະເພາະເຮົາ ໝາຍເຖິງຢູ່ກັບຕົວຕົນທີ່ເຮົາເປັນຫັ້ນນະ. ຖ້າມັນເລີ່ມມີຄວາມຄິດກໍເຂົ້າໄປລົມອອກລົມເຂົ້າຫັ້ນເນາະ. ມັນກໍເປັນເລື່ອງຂອງມັນ. ແຕ່ຕອນທີ່ເຮົາປະຕິບັດ ເຮົາຈະເຮັດໃຫ້ເຮົາຕ້ອງພະຍາຍາມເບິ່ງເສັ້ນທາງຂອງເຮົາ ເບິ່ງບ່ອນສະຫງົບຂອງເຮົາ ເຮົາກໍຮູ້ຢູ່ຫັ້ນ. ຫັ້ນ ມັນຈະຄ່ອຍໆຊຳລະສິ່ງທີ່ມັນ ງ່າຍໆ ຄືມັນເຮັດໃຫ້ສັ້ນລົງຫັ້ນນະ ມັນຊຳລະສິ່ງທີ່ມັນ ອະນາຄົດຫັ້ນນະ ມັນຊິຊຳລະ. ຮູ້ຢູ່ ມັນຈະມາຮູ້ຢູ່ປັດຈຸບັນຢ່າງດຽວຫັ້ນແຫຼະ. ຮູ້ຢູ່ປັດຈຸບັນຫັ້ນແຫຼະ ຮູ້ຢູ່ທີ່ປັດຈຸບັນຫັ້ນ. ຢູ່ທີ່ປັດຈຸບັນ ແຕ່ບໍ່ໄດ້ໝາຍເຖິງອະນາຄົດຈະບໍ່ມີເດ້. ອັນນີ້ກໍບໍ່ໄດ້ໝາຍເຖິງອະດີດຈະບໍ່ມີ ມັນມີຄືເກົ່າ ແຕ່ເຮົາບໍ່ໄດ້ໄປຮູ້ມັນ ບໍ່ສົນມັນ ບໍ່ໄດ້ໄປສົນມັນເດ້. ໂອ້ ເລິກ ຄືເຮົາບໍ່ສົນມັນ ກໍອັນນັ້ນຄືປັດຈຸບັນ. ນີ້ເຮົາກໍກິນຕົວນີ້ ກິນ ເຮົາກໍຮູ້ຕົວນີ້ ຄືວ່າເຮົາບໍ່ໄດ້ຮູ້ໃນຄວາມເຮົາບໍ່ໄດ້ກິນ ເຮົາຮູ້ແຕ່ຕົວທີ່ເຮົາກິນ ເຮົາ ນັ້ນແຫຼະ ນັ້ນແຫຼະ ມັນປັດຈຸບັນ ເຮົາຮູ້ສ່ຳນີ້ເດ້ ມັນມາກະທົບເຮົາ ເຮົາຈຶ່ງຮູ້. ຄືເກືອນີ້ ອັນນີ້ເກືອ ອັນນີ້ໝາກເຜັດ ອັນນ້ຳຕານນີ້ ເຮົາບໍ່ໄດ້ກິນນະ ເຮົາກິນແຕ່ຕົວນີ້ ເຮົາກໍຮູ້ແຕ່ຕົວນີ້. ມັນເອີ້ນວ່າຮູ້ຢູ່ທີ່ປັດຈຸບັນ ແຕ່ເກືອແປ້ງນົວມັນກໍມີຂອງມັນຢູ່ ແຕ່ເຮົາບໍ່ສົນມັນເດ້ ເຮົາບໍ່ໄດ້ກິນມັນ ເຮົາບໍ່ໄດ້ບໍລິໂພກມັນ ເຮົາກໍເລີຍບໍ່ທຸກນຳມັນ. ໂອ້ ຄືຊິບໍ່ໜັກ ຄືຊິເບົາເນາະ ຖ້າໄປເຖິງຕົວນີ້ເນາະ ຂະໜາດ ທີ່ຈິງມັນຄືການທີ່ ມັນຄືການປ່ອຍວາງທັງໝົດ ມັນບໍ່ແມ່ນການເຂົ້າເຖິງດອກ. ໂອ້ ມັນຄືການຖິ້ມ ຄືການຖິ້ມເນາະ. ຖິ້ມຄວາມເຂົ້າໃຈຜິດຂອງເຮົາອອກ ໃນການພະຍາຍາມເຮັດອັນໃດໜຶ່ງໃຫ້ເຂົ້າເຖິງບໍ ຄືການປ່ອຍວາງນະ ຫຼັກໆຄືປ່ອຍວາງ ບໍ່ສົນມັນ. ສະແດງວ່າຄຳສັບທີ່ຂ້ານ້ອຍໃຊ້ນີ້ ມັນກໍຍັງຜິດເດ້ເນາະ ເຮົາທີ່ຈະຄວນໃຊ້ຄຳວ່າ ຄືວ່າເຮົາບໍ່ຄວນຍຶດຕິດ ບໍ່ຄວນຍຶດຕິດເນາະ ເຮົາບໍ່ມີ ບໍ່ຄວນຍຶດຕິດກັບຄຳເວົ້າ ບໍ່ຄວນຍຶດຕິດກັບພາສາ ບໍ່ຄວນຍຶດຕິດກັບຄວາມຢາກ ບໍ່ຄວນຍຶດຕິດກັບສິ່ງທີ່ເຮົາເຂົ້າໃຈ ບໍ່ຄວນຍຶດຕິດກັບສິ່ງທີ່ເຮົາເຮັດ ບໍ່ຄວນຍຶດຕິດກັບສິ່ງທີ່ເຮົາເບິ່ງ ບໍ່ຄວນຍຶດຕິດກັບສິ່ງທີ່ເຮົາເຫັນ ບໍ່ຄວນຍຶດຕິດກັບສິ່ງທີ່ເຮົາສຳຜັດ. ຖ້າສົມມຸດວ່າອັນນີ້ນະ ຂ້ານ້ອຍຖືກບໍ່? ສົມມຸດວ່າຂ້ານ້ອຍສູດກິນແລ້ວຮູ້ສຶກວ່າມັນຂົມ ແລະຂ້ານ້ອຍບໍ່ໄດ້ເວົ້າ ແຕ່ວ່າມັນຂົມ ແຕ່ຂ້ານ້ອຍກໍຮູ້ສຶກວ່າມັນຂົມນີ້ ກໍຖືກເລີຍ. ໂອ້ ບໍ່ໄດ້ໜັກໃນເປັນຈັ່ງຊັ້ນ. ແຕ່ເຮົາຄິດວ່າ ເປັນຫຍັງຄືຂົມນີ້ ມັນເລີ່ມໜັກຂຶ້ນແລ້ວ. ບໍ່ຢາກກິນຂອງຂົມ ມັນກໍເລີ່ມໜັກຂຶ້ນແລ້ວ. ທາງທີ່ດີ ຂົມຫຼືບໍ່ຂົມ ຖ້າຮູ້ຈັກວ່າມັນບໍ່ແຊບ ຮູ້ແລ້ວກໍແລ້ວ ກໍບໍ່ກິນເນາະ. ຮູ້ແລ້ວກໍແລ້ວ ກິນ ຮູ້ແລ້ວກໍແລ້ວເນາະ. ມັນຈຶ່ງບໍ່ໜັກເດ້ ມັນຈຶ່ງບໍ່ທຸກເດ້. ທຸກໃນທີ່ນີ້ໝາຍເຖິງທຸກໃຈທີ່ເຮົາເຄີຍເປັນຫັ້ນນະ ເຮົາໄປໃນຄວາມຄິດເຮົາກໍທຸກແມ່ນບໍ່? ແຕ່ຖ້າເຮົາຮູ້ຊື່ນີ້ ມັນກໍຢູ່ທີ່ຄວາມຮູ້ສຶກຫັ້ນ ຕົວຮູ້ ມັນບໍ່ໄດ້ໄປນຳສິ່ງທີ່ອື່ນໆ. ຖ້າໄປບ່ອນອື່ນນີ້ ຄວາມທຸກມັນສາມາດມາເກາະໄດ້. ໂດຍ ແມ່ນໆ ເພາະມັນມີທີ່ຕັ້ງເດ້. ລວມໆກໍຄືໃນຄວາມຄິດຫັ້ນແຫຼະ. ເຮົາຄິດແຕ່ສິ່ງໃດ ມັນກໍມີທີ່ຕັ້ງ ໝາຍເຖິງວ່າເຮົາຄິດສິ່ງໃດ ຄວາມທຸກມັນຕ້ອງມາແນ່ນອນ ມັນຈະມາ ເພາະເຮົາໄປຢູ່ຫັ້ນເດ້ ເຮົາໄປຢູ່ນຳຮູບຂອງຄົນ ສັດ ຫຼື ສິ່ງຂອງ ເຮົາໄປຄິດເຖິງນັ້ນນີ້ ອາລົມມັນກໍເກີດຂຶ້ນໄດ້ງ່າຍ ແລ້ວກໍທຸກກໍເກີດຂຶ້ນ. ເວລາເຮົາບໍ່ຄິດໄປຫາທາງໃດນະ ມັນກໍບໍ່ທຸກ ເພາະມັນບໍ່ມີທີ່ຕັ້ງ ມັນຢູ່ບໍ່ໄດ້. ໂອ້ ແປວ່າເຮົາບໍ່ຕ້ອງໄປຮູ້ບ່ອນອື່ນ ຮູ້ຕອນນີ້ ມັນກໍບໍ່ມີຫຍັງ ມັນບໍ່ມີຫຍັງ ມັນກໍຈະໄປທຸກຫຍັງ ມັນກໍທຸກພຽງແຕ່ເຈັບຊື່ໆ ຮ້ອນໜາວສ່ຳນັ້ນກໍພໍ ຄືເອົາຕອນນັ້ນມາພອຍມານຳ ຂຶ້ນມາກໍໄດ້. ໂອ້ ສາທຸ ສາທຸ ເປັນຄວາມຮູ້ທີ່ເພີ່ມກຳລັງໃຫ້ຂ້ານ້ອຍຫຼາຍ.